20 ເດືອນ 3 ໄປໃສນີ້? ໄປ ມຸກດາຫານ. ມຸກດາຫານ. ຈະລົງທຳງານກຸງເທບເນາະ. ແມ່ນ. ຄົນທາງສະຫວັນນະເຂດນີ້ໄປທຳງານກຸງເທບຫຼາຍເດ້ພີ່ນ້ອງ. ແຂວງສະຫວັນນະເຂດນີ້ຫຼາຍກວ່າໝູ່ເບິດ ຢູ່ທີ່ ສປປ ລາວເນາະ. ສາວໆສອງຄົນເພິ່ນກຳລັງຈະເດີນທາງໄປທີ່ມຸກດາຫານເນາະ. ນັ່ງລົດຍາມມື້ແລງບໍ່? ແມ່ນລະ. ທຳງານຢູ່ແຖວໃດ? ຮົ່ມເກົ້າ. ອໍ ຮົ່ມເກົ້າ ຖືວ່າເຂດ ກທມ ຄືກັນເນາະ. ຂອບໃຈ ຂອບໃຈ ຂອບຄຸນຫຼາຍໆ. ມື້ນີ້ກໍມາເກັບບັນຍາກາດຢູ່ທີ່ຂົນສົ່ງສະຫວັນນະເຂດເນາະ. ບັນຍາກາດຜູ້ຄົນຈະເດີນທາງໄປທີ່ມຸກດາຫານເນາະ, ຈະເດີນທາງໄປທີ່ມຸກດາຫານ. ຕອນນີ້ຢູ່ທີ່ສະຫວັນນະເຂດ, ຂົນສົ່ງສະຫວັນນະເຂດ. ສະຖານີລົດໂດຍສານແຂວງສະຫວັນນະເຂດ ຍິນດີຕ້ອນຮັບ. ສະບາຍດີ ສະບາຍດີ ແລະ ສະຫວັດດີພີ່ນ້ອງ FC ຝັ່ງໄທ ຝັ່ງລາວ ພ້ອມດ້ວຍພີ່ນ້ອງທາງຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງມົນບ້ານນາພາເລາະຄືເກົ່າ. ຄລິບນີ້ມົນບ້ານນາກໍຈະພາພີ່ນ້ອງມາເລາະ ມາເບິ່ງບັນຍາກາດຢູ່ທີ່ຂົນສົ່ງມຸກດາຫານລະຫວ່າງປະເທດເນາະ, ມຸກດາຫານ ສະຫວັນນະເຂດ, ສະຫວັນນະເຂດ ມຸກດາຫານເນາະ. ມາເບິ່ງບັນຍາກາດ ຜູ້ຄົນກຳລັງຈະເດີນທາງໄປທີ່ມຸກດາຫານ. ອັນນີ້ເປັນສາລາພັກຜູ້ໂດຍສານເນາະ ຫຼືວ່າອາຄານຜູ້ໂດຍສານ. ຖ້າຜູ້ໃດທີ່ໄປມຸກດາຫານ ມື້ນີ້ກໍເປັນວັນທີ 21 ເມສາຍົນ 2569 ກໍຈະເດີນທາງໄປທີ່ມຸກດາຫານ ຫຼືວ່າໄປທຳງານກຸງເທບເນາະ. ຖ້າຜູ້ໃດຢາກໄປມຸກດາຫານ ເຮົາກໍມາຊື້ຕົ໋ວໝ່ອງນີ້ເນາະ, ຊື້ຕົ໋ວໝ່ອງນີ້ ຕຽມພາສປອດ ຮັບຊື້ຕົ໋ວລົດໂດຍສານເນາະ ໄປມຸກດາຫານເນາະ. 20 ເດືອນ 3 ໄປໃສນີ້? ໄປ ມຸກດາຫານ. ມຸກດາຫານ. ຈະລົງທຳງານກຸງເທບເນາະ. ແມ່ນ. ຄົນທາງສະຫວັນນະເຂດນີ້ໄປທຳງານກຸງເທບຫຼາຍເດ້ພີ່ນ້ອງ. ແຂວງສະຫວັນນະເຂດນີ້ຫຼາຍກວ່າໝູ່ເບິດ ຢູ່ທີ່ ສປປ ລາວເນາະ. ສາວໆສອງຄົນເພິ່ນກຳລັງຈະເດີນທາງໄປທີ່ມຸກດາຫານເນາະ. ນັ່ງລົດຍາມມື້ແລງບໍ່? ແມ່ນລະ. ທຳງານຢູ່ແຖວໃດ? ຮົ່ມເກົ້າ. ອໍ ຮົ່ມເກົ້າ ຖືວ່າເຂດ ກທມ ຄືກັນເນາະ. ຂອບໃຈ ຂອບໃຈ ຂອບຄຸນຫຼາຍໆ. ມື້ນີ້ກໍມາເກັບບັນຍາກາດຢູ່ທີ່ຂົນສົ່ງສະຫວັນນະເຂດເນາະ, ຜູ້ຄົນກຳລັງຈະເດີນທາງຂ້າມໄປທີ່ມຸກດາຫານລະຫວ່າງປະເທດເນາະ. ບັນຍາກາດຢູ່ທີ່ຂົນສົ່ງ ຜູ້ຄົນກະທະຍອຍເຂົ້າມາເລື້ອຍໆ ພີ່ນ້ອງ, ທະຍອຍມາສົ່ງຜູ້ໂດຍສານຢູ່ທີ່ຂົນສົ່ງສະຫວັນນະເຂດ ຫຼືວ່າຄິວລົດສະຫວັນນະເຂດ ຂ້າມໄປທີ່ມຸກດາຫານເນາະ. ມື້ນີ້ກໍເປັນເວລາ 11 ໂມງເນາະ, ຖ້ຽວ 11 ໂມງ. ຖ້ຽວ 11 ໂມງ. ສະຖານີສະຫວັນນະເຂດ. ບັນຍາກາດ ບັນຍາກາດທີ່ຄິວລົດສະຫວັນນະເຂດ. ເສຍ 500 ເດີ ເຄື່ອງ ເຄື່ອງ ກ່ອນຈະເດີນທາງ. ໄປທີ່ມຸກດາຫານເນາະ. ອັນນີ້ຊ່ວງຊິແມ່ນເພິ່ນຊິໄປໄທເນາະ ເພິ່ນກຳລັງລົງຈາກລົດ. ຄົນກໍມີເລື້ອຍໆ ພີ່ນ້ອງ ຫຼັງສົງການແລ້ວກໍຍັງມີຜູ້ຄົນເດີນທາງເພື່ອຈະຂ້າມໄປທີ່ສະຫວັນນະເຂດເນາະ ສະຫວັນນະເຂດ ມຸກດາຫານເນາະ. ອັນນີ້ເປັນເຊນວນ ເຊບັງຫຽງ ປາກຊ່ອງ ສະຫວັນນະເຂດ. ເພິ່ນມາແວະສົ່ງຜູ້ໂດຍສານເພື່ອຈະຂ້າມໄປທີ່ ໄປໃສ ໄທ ໄປໄທບໍ່ບ່າວ? ແມ່ນ. ໄທ. ໄດ້ແລ້ວບໍ່ແນວງັດຊິມ? ໄດ້ແລ້ວ ໄດ້ແລ້ວ. ອໍ ມີຢູ່ ຂ້ອຍມີຢູ່ ຄັນບໍ່ມີຊິໃຫ້. ມາແຕ່ໃສ? ມານີ້ແຫຼະ ມາເກັບພາບບັນຍາກາດໃຫ້ພີ່ນ້ອງເບິ່ງ. ພາບບັນຍາກາດ. ເພາະວ່າຫຼັງສົງການແລ້ວກະຍັງມີຄົນຫຼາຍຄືເກົ່າເນາະ. ແມ່ນ ຫຼາຍຢູ່ ຫຼາຍ. ເພາະວ່າສະຫວັນນະເຂດນີ້ເປັນແຂວງໜຶ່ງທີ່ຄົນໄປກຸງເທບຫຼາຍ. ແມ່ນ. ຄົນບ້ານເຮົາ ຫຼາຍ. ມາເກັບພາບບັນຍາກາດ. ຢ່າລືມຕິດຕາມເດີ ຊ່ອງເດີ. ຊ່ອງ ຊື່ຊ່ອງຫຍັງໄດ໋ນີ້? ມົນຄົນເລົ່າໜາດ. ອໍ ມົນຄົນເລົ່າໜາດ. ແມ່ນ. ອໍ ຄົນຈຳພອນບໍ? ຄົນຈຳພອນ ຄົນແກ້ງກອກ. ໂອ້ ຄົນຈຳພອນ. ມົນຄົນເລົ່າໜາດ. ທາງຢູທູບກະມົນບ້ານນາ. ມົນບ້ານນາເນາະ. ແມ່ນ. ບັນຍາກາດທີ່ຄິວລົດສະຫວັນນະເຂດ. ໄປຊື້ຕົ໋ວເລີຍເດີບ່າວ. ໂດຍ ຊື້ແລ້ວ. ໂອ້ ໄປຊື້ທາງພຸ້ນ ຊື້ແລ້ວ? ຍັງ ຍັງ ຍັງ. ໂອ້ ທາງພຸ້ນແຫຼະ. ບໍ່ໃຊ່ລະ. ຄົນກໍລໍກັນຊື້ຕົ໋ວ. ລົດໂດຍສານລະຫວ່າງປະເທດກະກຳລັງຈະອອກ. ຜູ້ຄົນກໍຂຶ້ນລົດ ແຕ່ວ່າຫຼັງສົງການກະຊິທະຍອຍໄປເລື້ອຍໆ ພີ່ນ້ອງ ຄົນກໍບໍ່ຄ່ອຍຫຼາຍປານໃດ. ແຕ່ເຊົ້າມານີ້ກໍສາມສີ່ຖ້ຽວແລ້ວເນາະ ຕອນນີ້ມັນກໍໃກ້ທ່ຽງ ຖ້ຽວ 11 ໂມງ 12 ໂມງເນາະ ເພື່ອລົດຈະອອກກໍປະມານທ່ຽງ ພີ່ນ້ອງ. ມຸກດາຫານ ສະຫວັນນະເຂດ. ບາງຄົນກໍຊິຂ້າມແຕ່ເຊົ້າເນາະພີ່ນ້ອງ ໄປແຕ່ເຊົ້າ ບາງຄົນກໍບ້ານໄກ ຢູ່ທາງພຸ້ນເມືອງຊົນ ເຊນວນ ເຊບັງຫຽງ ກໍເພິ່ນກຳລັງທະຍອຍກັນເຂົ້າມາ.